ສະບາຍດີພີ່ນ້ອງ, ມື້ນີ້ເຮົາຊິພາມາຢາມກັບຕອນເຊົ້າເນາະ. ເດີນມາຮອດພູແລ້ວຕອນນີ້ ພະຍາຍາມຫຼັງແລກກັນເລີຍ ມັນຊິເປັນຈັ່ງໃດ. ໂອ້ ຫຼັງແລກກະບໍ່ຄືພີ່ນ້ອງເອີຍ ນີ້ຄືເກົ່າເລີຍກະແນວນີ້. ໂອ້ ມີແຕ່ຮອຍກິນພີ່ນ້ອງເອີຍ ແຕ່ບໍ່ລັນ. ໂອ້ ຫຼັງນີ້ດິນແດວໆເລີຍພີ່ນ້ອງເອີຍ. ອາໂທ້ ດິນແດວໆເລີຍ. ກະໂປະຫີນ ດິນແດວໆເລີຍ. ໂອ້ ຖືກແທ້ນີ້ບໍ່? ໂອ້ຍ ຫຼັງນີ້ກໍກະໂປະຫີນອີກແລ້ວພີ່ນ້ອງເອີຍ. ເບິ່ງແດ່ພຸ້ນ ວາສະໜາຂ້ອຍນີ້ ພໍໄດ້ແຕ່ກະໂປະຫີນນີ້ບໍ່? ນີ້ບໍ່ໄດ້ໜູນຳໝູ່ເດີ ຄະແນວນີ້. ໂອ້ຍ ຕາຍໆໆໆ. ເຮົາຊິພາລົງໄປຢາມກັບຢູ່ລຸ່ມພີ່ນ້ອງເອີຍ ຢູ່ພຸ້ນແຫຼະ ລຸ່ມພູ ລົງໄປພີ້ແຫຼະ ໄປລຸ່ມ ໄປຢາມນຳກັນເລີຍພີ່ນ້ອງເອີຍ. ມາລຸ້ນເບິ່ງນຳກັນພີ່ນ້ອງເອີຍ ຫຼັງນີ້ມັນຊິເປັນຈັ່ງໃດ. ໂອ້ ລຽບຮ້ອຍແລ້ວພີ່ນ້ອງ ລຽບຮ້ອຍແລ້ວ ແຕ້ມແລກມາແລ້ວ ແຕ້ມແລກມາແລ້ວ. ໜູຫວາຍພີ່ນ້ອງ ໜູຫວາຍ. ໝານໆໆ ພີ່ນ້ອງ ໝານໆ ມື້ນີ້. ດຽວເຮົາໄປລຸ້ນຫຼັງຕໍ່ໄປກັນເລີຍພີ່ນ້ອງເອີຍ ມັນເປັນຈັ່ງໃດ ຊິໝານຢູ່ບໍ່? ໂອ້ຍ ທາງລົງກໍໄດ້ພີ່ນ້ອງເອີຍ ພຸ້ນ ສູງໆ ຕາຢ້ານຫຼາຍ. ໂອ້ຍ ແມ່ນຫຍັງລະນາຍພານ? ໂອ້ ໂອ້ ມັນແມ່ນໜູອີ່ຫຍັງອັນນີ້? ພີ່ນ້ອງວ່າໂຕໜູອີ່ຫຍັງເນາະນີ້ເນາະ. ປາດໂທ້ ໂອ້ ອັນແລກ ປາກຄືແຫຼມໆແນວນີ້ ປາກແຫຼມໆ ໂຕອີ່ຫຍັງພີ່ນ້ອງ? ຮະ ນັ້ນແຫຼະ ໜູອີ່ຫຍັງເນາະນີ້ເນາະ. ເຈົ້າວ່າໜູອີ່ຫຍັງນາຍພານ? ຮະ ມັນແມ່ນໜູອີ່ຫຍັງເນາະ? ຄັນໜູຊິງນີ້ປາກຊິບໍ່ແຫຼມປານນີ້ ຢ້ານແມ່ນໜູຊິງຢູ່. ຄືປາກແຫຼມໆວ່າ ເຈົ້າຂອງຜົນງານເນາະ. ໂອ້ ແນ່ນອນ ຂອງແທ້ ຂອງແທ້ ໄດ້ລາບແລ້ວມື້ນີ້. ຫີນທີ່ເຮົາຂຶ້ນມື້ວານນີ້ພີ່ນ້ອງ ໂອ້ ຂຶ້ນໄປໄດ້ຈັ່ງໃດ. ເຮົາຊິພະຍາຍາມຫຼັງຕໍ່ໄປພີ່ນ້ອງເອີຍ ໃສ່ຢູ່ເທິງໂຕນີ້ ເທິງຫີນ. ໂອ້ ຫີນເປັນຖ້ຳພີ່ນ້ອງເອີຍ. ໄປ ດຽວໄປລຸ້ນນຳກັນ. ເອົ້າ ກັບເສຍບາດນີ້ ກັບເສຍ. ເອົາໂຄມຂຶ້ນມາແຍງເບິ່ງແດ່. ໂອ້ ພີ່ໆ ເຫັນແລ້ວ ພີ່ນ້ອງເຫັນແລ້ວ. ໂອ້ ນອນຂະຫຼໍເລີຍ. ໂອ້ ຜູກຫີນໄວ້ພີ່ນ້ອງເອີຍ ດຽວນີ້ ກັບຫີນກ້ອນນັ້ນເຕັງໄວ້ຍັງບໍ່ຢູ່. ຫວາຍໃຫຍ່ພີ່ນ້ອງ ຫວາຍໃຫຍ່ ຫວາຍໃຫຍ່. ໝານແລ້ວ ໝານແລ້ວພີ່ນ້ອງເອີຍ ມື້ນີ້. ໂອ້ ເປັນໜ້າຜາໃຫຍ່ພີ່ນ້ອງເອີຍ. ພຸ້ນ ເອົາລຸ້ນຫຼັງຕໍ່ໄປເລີຍພີ່ນ້ອງ ຕໍ່ໄປກໍຍັງໄກເຕີບຢູ່ດອກພີ່ນ້ອງ. ຫຼັງຕໍ່ໄປເນາະ ມາຮອດຖ້ຳພີ່ນ້ອງເອີຍ. ອັນນີ້ແມ່ນຖ້ຳໝູປ່າເດ້ນີ້ເດີ ຖ້ຳໝູປ່າ. ຖ້ຳໝູປ່າ ໝູປ່າມັນມານອນພີ່ນ້ອງເອີຍ ເບິ່ງແດ່ພຸ້ນ. ນີ້ໝູປ່າມານອນນີ້. ໂອ້ຍ ບໍ່ແມ່ນຖ້ຳຫຼວງເດີໂຕນີ້ ຖ້ຳໝູປ່າ. ເອີຍ ກໍດຽວວ່າຖ້ຳຫຼວງ ບໍ່ແມ່ນຖ້ຳຫຼວງ ຖ້ຳໝູປ່າເນາະ. ເອົາໄປເບິ່ງກັບ ລຸ້ນກັບ. ເຂົ້າຖ້ຳພີ່ນ້ອງເອີຍ. ໂອ້ ແຕ່ວ່າບັນຍາກາດກໍເຢັນດີ. ເປັນຈັ່ງໃດລະ? ໂອ້ ກໍຍັງຄື ໂອ້ ເຈຍ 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 ເຈຍ. ໂອ້ ໄປເລີຍ ເດ້ໆ ໂອ້ ໄປແລ້ວເນາະ ອອກນອກແລ້ວເນາະ. ຍັງຄືເກົ່າເນາະ. ບໍ່ມີການປ່ຽນແປງ. ເພາະວ່າຮັກໄມ່ຍອມປ່ຽນແປງ. ຍາມຫຼັງຕໍ່ໄປພີ່ນ້ອງເອີຍ ລຸ້ນກັນໄປຍາວໆ. ນີ້ຄືທາງອອກ. ໂອ້ໂຫ ອໍ ນີ້ຄືທາງເຮົາອອກ ນີ້ໄປນີ້ນີ້ ຜູ້ຄົນຄິດວ່າຊິອອກບໍ່ໄດ້ ແຕ່ກະເກືອບອອກບໍ່ໄດ້. ຈິງໆແລ້ວມັນກະເກືອບອອກບໍ່ໄດ້. ເບິ່ງນາຍພານເຮົາອອກເນາະ ເກືອບໄປບໍ່ໄດ້ພຸ້ນແຫຼະ. ຕໍ່ໄປເຮົາຊິມຸງຖ້າຖ້ຳຕົວນີ້ເນາະ ຖ້າຖ້ຳຕົວນີ້ ຄົນມັນໜ້ອຍກໍໄດ້ ຄົນມັນໜ້ອຍໄປບໍ່ໄດ້. ໂອ້ ອອກຖ້ຳພີ່ນ້ອງເອີຍ. ບໍ່ມີລຸ້ນຫຍັງເລີຍເນາະ. ຮອດເທິງພູພີ່ນ້ອງເອີຍ ມາເບິ່ງວິວ. ຍັງບໍ່ຢູ່ຈຸດສູງສຸດຄືເກົ່າ. ພີ່ນ້ອງເອີຍ ຄັກໆໆໆ ວິວງາມເລີຍ. ຫັນໜ້າໄປທາງນີ້ແມ່ນບ້ານໜອງຂອນເນາະພີ່ນ້ອງເນາະ ບ້ານໜອງຂອນ ເມືອງສອງຄອນ ແຂວງສະຫວັນນະເຂດ ແຂວງສະຫວັນນະເຂດ. ບ້ານຂອງນາຍພານອາພາເລາະນັ້ນເອງ. ປິ່ນໜ້າໄປທາງນີ້ກໍຊິແມ່ນບ້ານນາຄຳເນາະ ບ້ານຂອງພານກີ້. ໄປ ດຽວເຮົາໄປຍາມຫຼັງຕໍ່ໄປພີ່ນ້ອງເອີຍ. ຫຼັງຕໍ່ໄປເນາະ ເຮົາພາລົງຫຼີກຫີນຕົວນີ້ຄືເກົ່າ. ໂອ້ ກັບມາໃສ່ຢູ່ຜູ້ສອງຫຼັງເນາະ. ເອົ້າ ເຈຍ ເຈຍ ມາຫຼຸດກັບຫຼັງຕໍ່ໄປພີ່ນ້ອງເອີຍ. ຢູ່ໃນຖ້ຳນີ້ ໝຸ່ນເຂົ້າໄປໃນຖ້ຳເລີຍ. ໂອ້ ຮຽບຮ້ອຍ ຖືກມິນບໍ່? ໂອ້ຍ ຂົນແຕກເລີຍ. ຮຽບຮ້ອຍ ຂົນແຕກວ່າຊັ້ນ. ໂອ້ຍ ຂົນເໝັ້ນແຕກຊະເລີຍນີ້. ໂອ້ຍ ໂອ້ ໂອ້ ກິນມັນເບິດແຕ່ໂບຮານພີ່ນ້ອງເອີຍ. ມັນຖິ້ມແຕ່ຂົນໄວ້ໃຫ້ພີ່ນ້ອງເອີຍ. ໂອ້ ເດ້ໆ ມັນກິນ ມັນເຈາະກິນເດ້ນີ້ ມັນຖິ້ມຂົນມັນໄວ້ໃຫ້ພ້ອມນີ້. ເໝັ້ນ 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 ພີ່ນ້ອງເອີຍ ມັນແມ່ນຢູ່ບໍ່ນີ້ຫັ້ນ? ທຳໜ້ອຍບໍ່ ເພິ່ນໄປໄດ້ ກິນປານນີ້ຍັງບໍ່ລັ່ນຢູ່. ໂອ້ ເຂົ້າມາໃນຖ້ຳພີ່ນ້ອງເອີຍ ພຸ້ນ. ຖ້ຳຕົວນີ້ສຸດກ່ອນເຮົາເຂົ້າໄປເນາະ ເຂົ້າໄປຫາໜູ ເຮົາໝຸ່ນເຂົ້າໄປຫາໜູ ຖ້ຳ ຫາໜູບໍ່ເຫັນ ເກືອບອອກບໍ່ໄດ້. ເບິ່ງແດ່ ຄວາມກວ້າງປະມານ 20 ເຊັນພີ່ນ້ອງເອີຍ. ພານອາໝຸ່ນເຂົ້າໄປໃນ ຮອບນີ້ເຮົາບໍ່ເຂົ້າເນາະ ເປັນບົດຮຽນເລີຍຮອບນີ້. ໂອ້ ກິນມັນຈົນເບິດຍັງບໍ່ລັ່ນພີ່ນ້ອງເອີຍ. ໂອ້ ມັນເທົ່ານີ້ນີ້ ໄປ ພຸ້ນແຫຼະ ຍາມຕໍ່ໄປພີ່ນ້ອງເອີຍ. ໄປ ໄປລຸ້ນຫຼັງຕໍ່ໄປນຳນາຍພານບອຍ ມານີ້ ໃສ່ນ້ຳຫີນ ນ້ຳຖ້ຳນ້ຳຫີນພີ່ນ້ອງເອີຍ. ໂອ້ ບໍ່ໄດ້ໃສ່ນີ້. ໂອ້ ຄືເກົ່າພີ່ນ້ອງເອີຍ. ຕິກຊີໂຮ່ ຕິກຊີໂຮ່ ໄມ່ຍອມປ່ຽນແປງ. ໂອ້ ຫຼັງສຸດທ້າຍພີ່ນ້ອງ ຫຼັງສຸດທ້າຍ ແຕ່ກໍໝານແລ້ວ ໝານແລ້ວ ກັບຕົກລົງມາເລີຍພີ່ນ້ອງເອີຍ. ລູກໜູຫວາຍພີ່ນ້ອງເອີຍ ລູກມັນ. ຫຼັງສຸດທ້າຍພີ່ນ້ອງເອີຍ. ໂອ້ ໝານແລ້ວ ໝານແລ້ວ ໄປໄດ້ໃດ? ໂອ້ ໄກ່ປ່າ ໄກ່ປ່າພີ່ນ້ອງເອີຍ. ໄກ່ນ້ອຍມີໄຂ່ຫ້າລູກເນາະ. ໂອ້ ຕົວນ້ອຍໆ ໂອ້ ນີ້ເນາະ ຮັງມັນ ໄປນອນຢູ່ໃນຮັງມື້ວານນີ້ທີ່ເພິ່ນດຶງອອກ. ນາຍພານເພິ່ນເຮັດແລ້ວ ຢູ່ຕົ້ນໄມ້ໃຫຍ່ຄືເກົ່າພີ່ນ້ອງເອີຍ. ຢູ່ຕົ້ນໄມ້ 12 ວາເນາະ 12 ວາ. ໂທ້ ແນ່ນອນແທ້ວະ ນາຍພານອານີ້ ຮຽບຮ້ອຍເນາະມື້ນີ້ ແກ້ມືເນາະ ແກ້ມື ແກ້ມື. ແຕ່ທີ່ເຮົາບໍ່ໄດ້ຫຍັງມື້ວານນີ້ ແຕ່ວ່ານີ້ກໍເປັນຜົນງານອັນສຸດທ້າຍຂອງເຮົາ ເພາະວ່ານົກປືນເຮົາກໍ ຈັບໂຊເບິ່ງດູ ນາຍພານບອຍ. ແຕ່ວ່າໄຂ່ໄກ່ເຮົາ ໂອ້ ແນ່ນອນ ແນ່ນອນພີ່ນ້ອງເອີຍ. ຄັກໆໆໆ ມາແລ້ວ ມາແລ້ວ ມື້ນີ້ຢູ່ໃຕ້ຕົ້ນໄມ້ໃຫຍ່ຄືເກົ່າມື້ນີ້. ໄປ ກັບທັບພີ່ນ້ອງເອີຍ ບາດນີ້ເບິດແລ້ວ ກັບເຮົາ.